ສະບາຍດີພີ່ນ້ອງ ລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະບາຍດີ, ສະຫວັດດີຄັບ. ຂໍຮ້ອງເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ພູມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈເນາະ. ສະບາຍດີທຸກທ່ານເດີພີ່ນ້ອງເດີ. ຈະເຂົ້າປະເດັນເລີຍມື້ນີ້. ສັນດານກໍຄືສັນດານ, ບໍ່ມີຄິດປ່ຽນແປງອັນສັນດານ. ສັນດານຜະເດັດການ, ສັນດານຜະເດັດການລາວແດງ ບໍ່ສາມາດຈະປ່ຽນແປງໄດ້ຈົນຮອດວັນຕາຍ. ຄ້າຍໆກັນກັບຄູບາງຄົນນີ້ແຫຼະ, ຄິດບໍ່ອອກ ຊອກບໍ່ເຂົ້າ. ຜະເດັດການຮຸນເຊນ, ຜະເດັດການຊາດຳ ຮຸເຊນ, ຜະເດັດການກາດາຟີ, ຜະເດັດການມິນອອງລາຍ, ຖ້າບໍ່ຕາຍຊະກໍບໍ່ແລ້ວ. ຜະເດັດການໂປຕີນກໍຄືກັນ, ຖ້າບໍ່ຕາຍແລ້ວບໍ່ແລ້ວ. ຈະຕ້ອງປໍລະປັກຢູ່ນັ້ນແຫຼະ. ຜະເດັດການບາຊາ ອາຊາດ ກໍຈົນຖືກເຂົາເຕະໜີໄປ, ເຕະລົງຈາກປະທານປະເທດ, ໜີໄປຄືໝານີ້. ເປັນແບບນັ້ນແຫຼະ ຈັ່ງໄດ້ ປະຊາຊົນຈັ່ງຢຸດ, ຈັ່ງເຊົາລົ້ມເຊົາຕາຍ, ເຊົາຖືກກົດຂີ່ຂົ່ມເຫງ. ສະບາຍດີສອນ. ເຫັນແລ້ວບໍ່? ສັນດານກໍຄືສັນດານ. ສັນດານສອນໄຊກັບສັນດານທອງລຸນບໍ່ໄດ້ແຕກຕ່າງຫຍັງກັນ. ສັນດານໝາຂີ້ຂ້າ, ໝາຂີ້ເຮືອນແກວ, ໝາຂີ້ຂ້າ, ໝາຂີ້ເຮືອນເຈັກ. ມັນຮັບໃຊ້ເຂົາ. ມັນດັກດານທີ່ສຸດ. ບໍ່ຍອມປ່ຽນ, ບໍ່ຍອມເຂົ້າໃຈ. ມັນຈະຕ້ອງມີຄວາມແກ້ຢູ່ຕະຫຼອດ. ມັນຈະບ້ຽນຢູ່ຕະຫຼອດ. ມັນຈະບິດເບືອນຢູ່ຕະຫຼອດ. ເຂົາຮ້ອງວ່າສັນດານ. ມັນເກີດມາຕັ້ງແຕ່ໂຕມັນ ກາຍມາເປັນສັນດານ ປະກອບກັບລະບອບຜີບ້າຊາຕານ ທີ່ພວກມັນນຳມາໃຊ້ນັ້ນ ເປັນລະບອບໂຈນ, ເປັນລະບອບຜະເດັດການ ພີ່ນ້ອງ. ທຳລາຍປະຊາຊົນໂຕເອງ, ທຳລາຍຊາດໂຕເອງ, ແລ້ວວ່າໂຕເອງດີ. ຊີ້ມືໃສ່ຜູ້ນັ້ນເປັນສັດຕູ, ສັດຕູເບິດ. ຜູ້ໃດກໍເປັນສັດຕູ. ການກະທຳ, ການປະພຶດໂຕເອງນັ້ນເປັນສັດຕູ, ບໍ່ຄິດ. ບໍ່ມີ. ການກະທຳໂຕເອງນີ້ຖືກເບິດ. ດຽວນີ້ກຳລັງຂ້າປະຊາຊົນໂຕເອງ, ຂ້າພີ່ນ້ອງມົ້ງ, ຂ້າຜ່ານມາເບິດເຄິ່ງແສນ, ເຄິ່ງແສນ, ຂ້າຄົນລາວເບິດເຄິ່ງລ້ານ, ຍັງບໍ່ພໍໃຈ. ລະບອບອັນນີ້ຍັງຈະຂ້າຕໍ່ໄປ. ເໝືອນບັກໂປຕີນນັ້ນແຫຼະ, ເຫັນຊີວິດຄົນເປັນຜັກເປັນປາ, ສະບາຍດີປູຣະ. ສັນດານບັກທອງລຸນກໍບໍ່ແຕກຕ່າງຫຍັງກັນພີ່ນ້ອງ. ສາທຸ ຂໍໃຫ້ມັນຕາຍດັບຕາຍວາຍ ບັກທອງລຸນກັບບັກສອນໄຊ. ໃຫ້ມັນຕາຍດັບຕາຍວາຍ ຕາຍຫ່າຕາຍໂຫງເດີພີ່ນ້ອງ. ຂ້າພະເຈົ້າບໍ່ເປັນຄົນດ່າເປັນ, ແຕ່ວ່າເພື່ອລູກເພື່ອຫຼານ ແລະ ຂ້າພະເຈົ້າຍອມດ່າ. ເຂົ້າໃຈບໍ່ພີ່ນ້ອງ? ມັນໂພດ ມັນເຫຼືອອີ່ຫຼີໃດ. ເປັນຫຍັງຈັ່ງເປັນຈັ່ງຊັ້ນພີ່ນ້ອງ? ພີ່ນ້ອງບ້ານຈຽງ ເປັນພີ່ນ້ອງມົ້ງທີ່ກັບສົ່ງເຂົາໄປຕັ້ງບ້ານໃໝ່ບ້ານຈຽງນີ້ນະ, ຂ້າພະເຈົ້າສືບມານະ. ບ້ານຈຽງນະ ເຂົາຍ້າຍເຮືອນຢູ່ຕະຫຼອດ. ເຂົາຖືກໄລ່ຂ້າໄລ່ແກງມາແລ້ວ. ເຂົາໜີໄປຢູ່ປະເທດໄທແຕ່ກ່ອນນະ. ເຂົາກັບຈາກຫ້ວຍນ້ຳຂາວເມືອງໄທ ກັບໄປຕັ້ງບ້ານໃໝ່ ເຂົາຮ້ອງວ່າບ້ານຈຽງ. ພໍ່ເຂົາກໍຕາຍເບິດແລ້ວແຫຼະ. ລຸ້ນລູກເກີດຂຶ້ນມາ ປະເຊີນກັບບັນຫາອີກ, ລັດຖະບານຖິ້ມໂທດໃສ່ເຂົາ ຫາວ່າເຂົາຄ້າຢາເສບຕິດ. ເຂົາອາດຈະເປັນເຄື່ອງມືບໍ? ໃຊ້ເຂົາບໍ? ແລ້ວຖິ້ມໂທດໃສ່ເຂົາບໍ? ໄທບ້ານນັ້ນນະ ໄທບ້ານຈຽງນະ ຄ້າຍທະຫານຢູ່ເທິງພູຫັ້ນ ຍ່າງລົງມາຫາເຂົານັ້ນນະ. ໃນແຖວນັ້ນນະ ເປັນລູກເມຍທະຫານ ພີ່ນ້ອງ ເປັນລູກເມຍທະຫານ. ຄົນມົ້ງຢູ່ແຖວນັ້ນ ບ້ານຈຽງ ເປັນລູກເມຍທະຫານ ພີ່ນ້ອງ. ຂ້າພະເຈົ້າໄປຖາມມານະ ເປັນລູກຫຼານທະຫານ ມີການພົວພັນກັບທະຫານຄ້າຍນັ້ນ. ນີ້ພີ່ນ້ອງ ບໍ່ໄດ້ໄກ. ແລ້ວຢູ່ໃສເຂົາຊິມາຜະລິດຢາບ້າໃນບ້ານຫັ້ນ? ທະຫານມັນເອົາເຄື່ອງມາຊ້ອນໄວ້ ແລ້ວມັນກໍຫາເລື່ອງ. ເປັນຫຍັງ? ເພາະວ່ານາຍມັນສອບສວນວ່າແມ່ນໃຜຄ້າຢາບ້າ. ມັນກໍຮູ້ກັນນັ້ນແຫຼະ. ມັນປັນກັນກິນພີ່ນ້ອງ. ເຈົ້າແຂວງເຈົ້າເມືອງປັນກັນກິນ. ຄ້າກັບຫວ້າແດງ. ຫວ້າແດງເປັນເຈົ້າທຶນ. ຈ້າວເຫວີຍເປັນນາຍທຶນສີເທົາ. ຫວ້າແດງແຊກແຊງເຂົ້າມາ. ມັນຕາຍ ມັນຂ້າກັນເອງ. ຍາດຜົນປະໂຫຍດກັນເອງ. ບໍ່ແມ່ນກຸ່ມຄ້າຢາເສບຕິດໂດຍຕົງໃດ໋, ແມ່ນທະຫານກໍຄ້າຢາເສບຕິດ, ຕຳຫຼວດກໍຄ້າຢາເສບຕິດ, ເຈົ້າໜ້າທີ່ກໍຄ້າຢາເສບຕິດ, ແລ້ວຂັດຜົນປະໂຫຍດກັນ. ແລ້ວເອົາຄົນທີສາມມາແຍ່ງ. ຄົນທີສາມກໍຄືເຈົ້າຂອງເງິນ. ເຈົ້າຂອງເງິນສະໜັບສະໜູນໃຫ້ຍຶດຄ້າຍທະຫານ ເອົາເງິນຄືນ. ເລື່ອງຂອງມັນ. ຍຶດຄ້າຍທະຫານເອົາເງິນຄືນ, ເອົາເງິນຄືນບໍ່ໄດ້ ຂ້າໂຕມັນ. ເພາະຄ້າຢາເສບຕິດຄືກັນກັບທວງໜີ້ນັ້ນແຫຼະ. ທວງບໍ່ໄດ້ກໍຈັດການຄົນ. ສະບາຍດີລິດ. ດຽວນີ້ພວກທະຫານກະຕີນເຕົ່າຕົກສະຫຼາມ, ຕຳຫຼວດກະຕີນເຕົ່າຕົກສະຫຼາມ. ທັງສອງຄົນທີ່ລ່ຳລວຍນີ້ນະ, ທະຫານກະລ່ຳລວຍ, ຕຳຫຼວດກະລ່ຳລວຍ, ພະນັກງານກະລ່ຳລວຍ, ລັດຖະບານກະລ່ຳລວຍ. ລ່ຳລວຍຈາກຢາເສບຕິດ ທີ່ຄົນລາວນອກເມືອງລາວຫັ້ນນະ ໄປສະອອນນະ. ປາດໂທ້ ວ່າຊັ້ນ, ເຂົາຈ່າຍເງິນດອນນີ້ຕວດ ຕວດ ຕວດ. ເງິນເດືອນເຂົາໜ້ອຍຢູ່, ບໍ່ແມ່ນຄົນອື່ນຄົນໄກ, ຄົນໃກ້ຊິດເຮົານີ້ແຫຼະເມືອນະ ຫຼາຍຄົນ. ເມືອແລ້ວກໍມາເວົ້າແບບນີ້ແຫຼະ. ໂອ້ ຂ້າພະເຈົ້າວ່າ ໝໍນີ້ຄືຊິສະໝອງບໍ່ເຕັມແລ້ວ ຂ້າພະເຈົ້າວ່າ. ມັນໄປງຶດເຂົາວ່າເຂົາເອົາເງິນມາແຕ່ໃສຈ່າຍ, ມັນຍ້ອງເຂົາອີກໃດ໋. ມັນຍ້ອງເຂົາວ່າເຂົາຈ່າຍເງິນເປັນໝື່ນເປັນແສນ. ຊື້ລົດນີ້ເຂົາຈ່າຍສົດໃດ໋ ເມືອງລາວນີ້ ເຂົາຈະເລີນເດ້ ເຂົາຮັ່ງໃດ໋ ວ່າຊັ້ນໃດ໋. ຄຳເວົ້າຂອງໝໍ ເລົ່າເລື່ອງແຕ່ທ່າມກາງເປັນການໂຄສະນາ. ຂ້າພະເຈົ້າຟັງແລ້ວ ຂ້າພະເຈົ້າກໍຍ່າງໜີ ບໍ່ຟັງ ຍ່າງໜີ. ເປັນຫຍັງ? ເຮົາຕ້ອງຜິດວິໄສວ່າຄົນທີ່ວ່າ ການບໍ່ເຮັດງານບໍ່ທຳ ມີເງິນຊື້ລົດ. ເອົ້າ ໄລ່ເບິ່ງ ວຽກບໍ່ເຮັດງານບໍ່ທຳ ມີເງິນເປັນໝື່ນເປັນແສນເປັນລ້ານ ກໍສະແດງວ່າເປັນໂຈນ ເປັນມະຫາໂຈນ ເປັນຄົນຄ້າຢາເສບຕິດແຫຼະຈັ່ງມີເງິນ. ເຫັນບໍ່ລະ? ດັ່ງນັ້ນ ເວລາມັນປ້າຍສີໃສ່ຕອນນີ້ ເພື່ອຊິຈັບແພະ ຈັບແກະ ຊົນແພະນະ ມັນກໍກ່າວຮ້າຍໃສ່ໄທບ້ານ ໄປຈັບຄົນຊາວບ້ານມາແລ້ວ ນີ້ແຫຼະ ນີ້ແຫຼະໂຈນຍຶດຄ້າຍ ນີ້ແຫຼະໂຈນໂຕໃຫຍ່ ເພື່ອບ່ຽງອອກຈາກໂຕເອງ ເພື່ອຍົກໂທດອອກຈາກທະຫານຕຳຫຼວດ ວ່າພັກລັດດີ ຈັບຊາວບ້ານມາເປັນແພະ ເພື່ອແກ້ໜ້າຕໍ່ຊາວໂລກ. ຜູ້ມາຍຶດຄ້າຍສາມຄ້າຍນີ້ແມ່ນຊາວບ້ານ ຄົນບ້ານຈຽງ ປືນບໍ່ມີພໍຈັກກະບອກ ຊິມາຍຶດຄ້າຍໄດ້ຈັ່ງໃດ ຖາມແດ່. ສັນດານບັກທອງລຸນ ສັນດານບັກສອນໄຊ ສັນດານບັກຜູ້ບັນຊາການ ສັນດານບັກວິໄລ ຫຼ້າຄຳພອງ ບັກສັນດານໝາ ບັກວິໄລ ຫຼ້າຄຳພອງ. ມັນໄປຟັງຄວາມຍຸຍົງປຸກປັ່ນຈາກບັກຕຸລໍເດີພີ່ນ້ອງ. ບັກຕຸລໍຢູ່ອາເມລິກາ ຢ່າປ່ອຍມັນມີເສລີພາບຕໍ່ໄປເດີພີ່ນ້ອງເດີ. ພີ່ນ້ອງມົ້ງຢູ່ອາເມລິກາ ບັກຕຸລໍເປັນຄົນເປົ່າຂ່າວໃສ່ເລື່ອງນີ້ເດີ້. ບັກຕຸລໍບໍ່ຖືກກັນກັບບີມົວ, ບີມົວວ່າເປັນມົ້ງເຈົ້າຟ້າ. ອ້າຍເຈົ້າບີມົວນີ້ກໍເວົ້າໄປສຸ່ມສີ່ສຸ່ມຫ້າ ບໍ່ຈັກຜິດຈັກຖືກ. ອ້າຍຕຸລໍນີ້ກໍລາຍງານເອົາໃນແມ່ ເອົາໃນແມ່, ມົ້ງນີ້ແຫຼະເປັນພວກນັ້ນ. ບັກຕຸລໍໃດ໋. ຂ້າພະເຈົ້າໄປຕິດຕາມພຶດຕິກຳອັນນີ້, ມົ້ງຕຸລໍເປັນມົ້ງທີ່ວ່າເຂົ້າຂ້າງລັດຖະບານ, ເຄື່ອນໄຫວໃນອາເມລິກາ. ຂໍໃຫ້ພີ່ນ້ອງລາຍງານ FBI ລາຍງານອັນນັ້ນ ຕຳຫຼວດ CIA ອາເມລິກາ ແລະກະ Drug Agency ຕໍ່ຕ້ານບັກນີ້. ບັກນີ້ເຄື່ອນໄຫວໃນອາເມລິກາພີ່ນ້ອງ, ມັນບໍ່ໄດ້ຢູ່ໄກເຮົາ. ໂອ້ຍ ຂ້ອຍຢາກຢູ່ປະເທດດຽວກັບມັນເດ, ຢາກຢູ່ປະເທດດຽວກັບມັນເດພີ່ນ້ອງ. ຢາກຢູ່ປະເທດດຽວກັບບັກຕຸລໍນີ້ນະ. ເປັນຫຍັງ? ເພາະວ່າລັດຖະບານອາເມລິກາເຂົາບໍ່ຕ້ອງການຄົນແບບນີ້. ທ່ານເຄຊີ ເບິ່ງໃຫ້ແດ່ເດີ້. ດຽວນີ້ໄປຂ້າປະຊາຊົນ, ຍິງປະຊາຊົນຖິ້ມໂດຍບໍ່ມີເຫດຜົນ, ຕາຍສີ່ຫ້າຄົນ, ເອົາປືນເຂົ້າໄປລັວໃສ່ ປັງໆໆໆ ຍິງຊາວບ້ານ. ຍິງຊາວບ້ານບໍ່ມີປືນພີ່ນ້ອງ, ຄົນບໍ່ມີປືນ. ເອົາລົດຖັງລົດຊາໄປອ້ອມບ້ານເຂົາ, ບໍ່ໄດ້ບອກ ບໍ່ໄດ້ເຕືອນ. ໄປໄລ່ຈັບຜູ້ຊາຍຈັບເບິດ, ຫຳທໍ່ໝາກແຂ້ງກໍຈັບ. ມັນປ່າເຖື່ອນທີ່ສຸດ, ລັດທິປ່າເຖື່ອນແບບນີ້ແຫຼະ ຄົນສະຫວັນນະເຂດເຂົາລຸກຂຶ້ນຕໍ່ສູ້ນະ. ພີ່ນ້ອງມົ້ງທັງເບິດປະເທດ ລຸກຂຶ້ນຈັບປືນຕໍ່ສູ້ຊະ. ເບິດເທົ່ານັ້ນ. ຂ້າພະເຈົ້າບໍ່ເຄີຍເວົ້າຈັ່ງຊີ້ເດີ້ ແຕ່ກ່ອນເດີ້. ສະຫວັນນະເຂດນະ ກ່ອນຊິມີກອງກຳລັງຕໍ່ສູ້ກໍແບບດຽວກັນ. ມັນໄປຈັບຜົວຈັບເມຍເຂົາ ໄປຕັດຄໍສຽບໄມ້ແກ ພີ່ນ້ອງ. ເຂົາຄຽດແຄ້ນ ຊາວບ້ານຄຽດແຄ້ນ ເຂົາໂຕນເຂົ້າປ່າ ເຂົາໂຕນເຂົ້າປ່າ ເຂົາໄດ້ແຕ່ງ່າວ ໄດ້ແຕ່ດາບ. ຕໍ່ມາເຂົາກໍໄດ້ປືນຫຼາຍຂຶ້ນ ຫຼາຍຂຶ້ນ ເຂົາສູ້ ຈຶ່ງເປັນກອງກຳລັງໃດ໋. ພາກັນຈັບປືນໝົດປະເທດເລີຍແຫຼະ ຊິມີທາງເລືອກແຫຼະ. ມັນຊິເກີດສົງຄາມຕົວນີ້ນະ. ຢູ່ຊື່ໆກໍໄລ່ຂ້າໄລ່ແກງປະຊາຊົນ, ເຂົາບໍ່ໄດ້ເຮັດຫຍັງ. ຊາວບ້ານນະ ວ່າມີສ່ວນຄ້າຫ້າຄ້າສິບຢານີ້ ຂ້າພະເຈົ້າກໍຄິດວ່າມີ. ດຽວຈະໂພສຂຶ້ນມາໃຫ້ເດີ້ ຈະໂພສໃຫ້. ຊື່ມັນແບບນີ້ເດີ້ ຊື່ເຟສບຸກມັນ ໄປເບິ່ງໂລດ. ບັກນີ້ແຫຼະ ບໍ່ແມ່ນຜູ້ອື່ນ ຂ້າພະເຈົ້າໝັ້ນແລ້ວ. ມັນຢຽບທຸງຊ້າງສາມຫົວ ມັນດ່າພວກເຮົານີ້ ເຮົາກໍຍັງເຮັດບໍ່ໄດ້ຄຽດປານໃດ. ນີ້ ນີ້ຊື່ມັນນະ ໃນເຟສບຸກມັນ ໄປຊອກເຫັນໂລດ. ບັກນີ້ແຫຼະ ເຄີຍຂຶ້ນສານແລ້ວ. ໃນເຟສບຸກໄປເບິ່ງໂຕນີ້ ຮູບພາບມັນຢູ່ຫັ້ນແຫຼະ. ຂ້າພະເຈົ້າໂພສອອກໜ້າປົກພໍແຮງແລ້ວ. ດຽວຊິເຂົ້າໄປເບິ່ງ ເຂົາຂຽນມາບອກຊື່ແທ້ມັນຈັກຊື່ຫຍັງແຫຼະ ມີຢູ່. ດັ່ງນັ້ນພີ່ນ້ອງ ບັກນີ້ປຸກປັ່ນລາຍງານລັດຖະບານ ຍຸຍົງລັດຖະບານລາວໃຫ້ຂ້າຄົນ. ຄົນປະເພດນີ້ນະ ຢູ່ໃນອາເມລິກາເຂົາຈັບໄດ້ພີ່ນ້ອງ ຈັບໄດ້ ຈັບໄດ້ແນ່ນອນໂລດພີ່ນ້ອງ. ຍຸຍົງໃຫ້ຂ້າກັນນີ້ແມ່ນຜິດເດ້ ແມ່ນເປັນຄຣິມິແນນເດ້ພີ່ນ້ອງ. ປົກປ້ອງໂຕເອງ ປະຊາຊົນເຮັດຫຍັງ? ແມ່ນ ອາດຈະແມ່ນ ແຕ່ກ່ອນມັນມີຢູທູບ ແຕ່ວ່າລັດຖະບານສັ່ງຢຸດເບິດ ສານສັ່ງຢຸດ ປາກົດວ່າຈັ່ງຊັ້ນແຫຼະ. ເຟສບຸກເຂົາກໍປິດມັນ ແຕ່ມັນໄປປ່ຽນເປີດອັນໃໝ່ ເພາະວ່າມັນບອກໃຫ້ລັດຖະບານຈັດການກ່ອນ ລັດຖະບານລາວກໍຟັງມັນເດ້. ລັດຖະບານຟັງມັນ ເພາະວ່າມັນສືບການເຄື່ອນໄຫວຄົນມົ້ງຢູ່ໃນອາເມລິກາ ຄົນມົ້ງຢູ່ໃນ